ເອົາ ຕອນນີ້ທີມງານກຳລັງຈະອອກຈາກແດນສະຫວັນເນາະ ສູ່ອັນນ່າ ຕາດຊະບອຍ. ໄປ ເອັມ ນຳໜ້າພາທາງເລີຍ. ໄປ ໄປ. ເອົາ ຮັກສາຮູບແຖວ ຮັກສາຄວາມໄວ ໃຫ້ມີຄວາມປອດໄພທີມງານເຮົາ. ໄປ ສູ້ໆ ສູ້ ໆ. ບໍ່ມີເຊີວິດຫວາ? ບໍ່ມີເຊີວິດໄດ໋. ໄປຕູ້. ເອົາ ຕອນນີ້ອອກຈາກປະຕູແດນສະຫວັນແລ້ວເນາະ ຖືວ່າໄດ້ລວມຕົວກັນແລ້ວ ທາງທີມງານໂທລະຄົມ. ຈຳໂບ້ເນາະ ໃສ່ເຮົາ ເຂົ້າແຖວ ຮັກສາຮູບແຖວເດີ ເຂົ້າແຖວເດີ. ສູ້ໆ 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 ໄລຟ໌ສົດເດີເດີ. ທີມງານໂທລະຄົມເຮົາ ສຸດຍອດ ສຸດຍອດ. ໂຄຊິງ ທ່າແຮງ. ສູ້ໆ ສູ້ໆ. ອາກາດຖືວ່າ ໂອ້ ສຸດຍອດຫຼາຍມື້ນີ້. ບັນຍາກາດແຖວເມືອງທຸລະຄົມນີ້ຖືວ່າອາກາດດີ ເໝາະແກ່ການຫັນກາຍເລີຍມື້ນີ້. ທົ່ງນາເນາະ. ທົ່ງນາຂຽວງາມ ມີພູຜາ ປ່າໄມ້ເນາະ ສອງຟາກທາງເລີຍ. ເມືອງທຸລະຄົມ ແຂວງວຽງຈັນເນາະ. ເຊີນທ່ອງທ່ຽວເດີ ມາທ່ຽວໄດ້ ນັກປັ່ນເຮົາທັງຫຼາຍ ພາຍໃນ ແລະ ຕ່າງປະເທດເນາະ ກໍມາທ່ຽວໄດ້ເດີ. ອັນນີ້ແມ່ນເສັ້ນທາງເມືອງທຸລະຄົມ. ມື້ນີ້ຈະພາກັນອອກໄປຕາດຊະບອຍເນາະ. ຕອນນີ້ກໍຖືວ່າໄກຈາກແດນສະຫວັນມາລະ. ເຮົາຈະໄປເບິ່ງທາງໜ້າເຮົາ ໂຄລາດ. ສູ້ໆ ສູ້ໆ. ສູ້ໆ ສູ້ໆ. ທາງໜ້າຜ່ອນຂາໜ້ອຍໜຶ່ງເດີ ທາງໜ້າເດີ. ຕອນນີ້ຍັງບໍ່ທັນເຂົ້າກັນເນາະ. ມ້າຂາວເນາະ ມັນໃສ່ສຸດຍອດຫຼາຍ. ເອົາ ຖ້າທາງຫຼັງນະ ຖ້າຫົກແຖວກ່ອນ. ອ້າຍເອັມເນາະ ທາງປາກທາງເຮົາ ອ້າຍໃຫຍ່ເຮົາເນາະ. ໂອ້ ສອງຟາກທາງເລີຍເນາະ ທຳມະຊາດເມືອງທຸລະຄົມເຮົາ ມາທ່ຽວໄດ້ເດີ. ບັນຍາກາດ ກັບອາກາດສົດໆ ສຸດຍອດຫຼາຍ ສຸດຍອດຫຼາຍ. ອາກາດດີຂະໜາດເລີຍມື້ນີ້ເນາະ. ເອົາ ໄລຟ໌ສົດໄປພ້ອມເລີຍ. ຜ່ອນຄາຍທ່າກັນເດີ. ຕອນນີ້ເວລາ 6 ໂມງ 40 ນາທີ ກໍຖືວ່າເຫັນພະສົງອົງຄະເຈົ້າເພິ່ນກໍຍັງອອກບິນທະບາດ. ອະນຸໂມທະນາບຸນນຳກັນເດີ. ສາທຸ ສາທຸ ສາທຸ. ຕອນນີ້ກຳລັງມາແລ້ວເນາະ ກຳລັງຊິລວມກັນໄດ້ແລ້ວ. ສູ້ໆ ສູ້ໆ ໃກ້ຊິລວມກັນແລ້ວເນາະ. ເອົາ ຂຶ້ນມາ ຂຶ້ນມາ ລວມຕົວກັນ ເປັນແຖວດຽວຍາວໆ. ໂອ້ ບໍ່ຕ້ອງຢ້ານ. ໄປໆ ແຖວດຽວຍາວໆເດີ ຊິເກັບພາບແຕ່ລະຄົນ ແຕ່ລະຄົນເດີ. ລະວັງຂຸມ ລະວັງຂຸມ. ໄປໆ ລະວັງຂຸມ ລະວັງຂຸມ. ສະບາຍດີ. ໄປໆ ລະວັງຂຸມທາງໜ້າເດີ. ຜ່ອນ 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 ຜ່ອນ. ໂອ້ ຂຸມເນາະ. ໄປກັນເລີຍ ກັນເລີຍ. ໄປ ພໍ່ຈານ ພໍ່ໃຫ້ເມີ. ໂອ້ ທົ່ງນາຂຽວງາມຂະໜາດເລີຍເນາະ. ເອົາ ຄ່ອຍໄປ ຄ່ອຍໄປ ຂຸມ ຂຸມ ຂຸມ. ຖືວ່າກະ ທາງກະເພິ່ນກະຖົມ ກະຖົມກະຫຍັງແຫຼະເນາະ ສະບາຍຢູ່ເນາະ ກະໄດ້ສະບາຍຢູ່. ຕອນນີ້ເຮົາຮອດໃສແລ້ວນີ້ອ້າຍ? ປາກຫາງແລ້ວຫວາ? ເຮົາຮອດນາຝ້າຍແລ້ວຕອນນີ້ເນາະ. ໂອ້ ສ້າງຫີນ ສ້າງໃຫຍ່ ບ້ານສ້າງຫີນ. ສະບາຍດີ ສະບາຍດີ. ໂອ້ ມື້ນີ້ສຸດຍອດຫຼາຍ ຂະບວນເຮົາ. ຫົວລາກເຮົາເນາະ ເບິ່ງຫົວລາກຂ້າງໜ້າເຮົາ. ຖືວ່າຮອດສ້າງຫີນແລ້ວຕອນນີ້. ກະ ກ້ຊິຮອດອັນນ່າ ປາກທາງແລ້ວເນາະ. ກົມ ໄປ ໄປ ນ້ຳຂຶ້ນຕໍ່ກັນໃຫ້ໄດ້ ໄປ ຕໍ່ກັນໃຫ້ໄດ້ ຕໍ່ກັນໃຫ້ໄດ້ ໄປ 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 ແຮມເມີ ຈັນທະລາເດ້ ໄປ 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 ແຮມເມີໄວ້ ແຮມເມີ ເຂົ້າກຸ່ມໃຫ້ໄດ້ ວ່າຈະບໍ່ເມື່ອຍໄວ້ລະ. ເຂົ້າໄປຢູ່ທາງກາງກຸ່ມ ແຮມເມີ ບໍ່ຕ້ອງຢູ່ທາງຫຼັງ ໃຫ້ເຂົາເຈົ້າໂດດເອົາ. ຕອນນີ້ກໍຈອດປາກຫາງແລ້ວເນາະ ຕອນນີ້ເນາະ. ໄປຢູ່ທາງກາງກຸ່ມພຸ້ນໂລດ ໄປ ຂຶ້ນໄປ. ສະບາຍດີ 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 ສະບາຍດີ. ມາ ຂຶ້ນມາທາງກາງ ຂຶ້ນມາ. ສະບາຍດີ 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 ສະບາຍດີ. ຮອດປາກຫາງແລ້ວຕອນນີ້ ຮອດປາກຫາງແລ້ວ ຮອດປາກຫາງແລ້ວ. ເອົາ ມາຮອດຫົວໜ້າ ຫົວຄະນະຂະບວນແລ້ວເດີ. ເອົາ ອີກບໍ່ພໍເທົ່າໃດກິໂລແມັດ? ເອັມ ຍັງຈັກກິໂລເອັມ? 10 ປາຍເນາະ ຍັງ 20 ປາຍເນາະ ຕາສະບອຍເນາະ. ໄປ ໄປ 20 ປາຍ ອີກ 20 ປາຍກິໂລ ໄປເບິ່ງນ້ຳຕົກຕາດ ເຢັນໆ. ໄປ ທີມງານທຸລະຄົມເຮົາ. ໄປ ເຕີບເຂົ້າກຸ່ມໃຫ້ໄດ້ໄວ. ຊົມເຊີຍ ຊົມເຊີຍ ພູເພັດສຸດຍອດຫຼາຍ. ສາຍເງິນສາຍອັນນັ້ນເດ້ ສາຍຊົນສາຍເງິນເດ້ເນາະ. ຕາດສາຍວອຍ ເມືອງທຸລະຄົມ. ຈຳໂບ້ ສູ້ໆ ຈຳໂບ້. ແຮມເມີບໍ່ເຂົ້າກາງໄໝ ແຮມເມີ? ໄປ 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 ຂຶ້ນເຂົ້າກາງໄວ້. ຕອນນີ້ກາຍປາກຫາງມາແລ້ວເນາະ ຕອນນີ້ເນາະ. ບັນຍາກາດທົ່ງນາຂຽວງາມເລີຍເນາະ ຄັກຫຼາຍ ຄັກຫຼາຍ. ບັນຍາກາດຂຽວງາມ ທົ່ງນາ. ກ້ອງ ໜຶ່ງ ສອງ. ກ້ອງ ໜຶ່ງ ສອງ.